ຕອນນີ້ເຮົາກໍຢູ່ທີ່ໜ້າທາງເຂົ້າຖ້ຳກອງລໍເນາະ, ຂີ່ລົດຈາກປາກທາງເຂົ້າມາກໍໄກເຕີບ. ຈັກໜ່ອຍພາກັນກິນເຂົ້າລະ ກະຊິພາກັນເຂົ້າໄປຖ້ຳກອງລໍ. ໄປສຳຜັດທຳມະຊາດ ຢູ່ໃນເມືອງຫຼາຍເຈັບເສັ້ນ ຢາກມາສຳຜັດທຳມະຊາດ ເພື່ອຊິຊອກຜົວໄດ້. ເຂົ້າຖ້ຳ ຄັນຕິດຖ້ຳນະ ໄປຊອກເອົາເດີ. ກູຈະເອົາລົງປະຈານມັນ. ຕອນນີ້ແມ່ນເຮົາກຳລັງເຂົ້າໄປໃນຖ້ຳເນາະ, ເຊິ່ງວ່າໃນຖ້ຳມັນມືດຫຼາຍ ແນມບໍ່ເຫັນຫຍັງເລີຍ, ອັດວິດີໂອກໍບໍ່ເຫັນເລີຍ, ກໍລຽກວ່າໄດ້ໄຟສ່ອງໜ້າເຈົ້າຂອງຖ່າຍ. ປະມານ 10% ແມ່ນ ກະນັ້ນກໍຈະເປັນພວກຄົນອື່ນເນາະ. ນີ້ເດ້ ສາວນ້ອຍຜະຈົນໄພ ຫວັງວ່າຊິບໍ່ຕິດຖ້ຳເນາະມື້ນີ້ເນາະ. ເພາະວ່າໜ່ວຍຊິວໄວ້ເລີຍ. ອັນນີ້ກໍແມ່ນເຮົາຈະຂີ່ເຮືອເຂົ້າມາປະມານ 10 ນາທີໄດ້ມັ້ງເນາະ. ຫຼັງຈາກມາຂຶ້ນເກາະ ເຮົາກໍໄດ້ຍ່າງມາຊົມຄວາມງາມຂອງຖ້ຳເນາະ. ຫຼັງຈາກນັ້ນຈະມີເຮືອໄປຮັບຢູ່ທີ່ອີກຟາກໜຶ່ງຂອງຖ້ຳ. ເຈົ້າ ໃນການເຂົ້າມາໃນເທື່ອນີ້ເນາະ ຈາກການຖາມໄກ ຫຼືວ່າຜູ້ທີ່ວ່າຢູ່ນີ້ແລ້ວ ເຂົາເຈົ້າຈະແມ່ນບອກວ່າໄປກັບປະມານ 3 ຊົ່ວໂມງ ເຊິ່ງເຮົາຫາເຂົ້າມານີ້ໄດ້ຍັງບໍ່ຮອດເຄິ່ງຊົ່ວໂມງເລີຍ. ເຊິ່ງວ່າດຽວເຮົາຊິໄປຊອດອີກຝັ່ງໜຶ່ງຂອງຖ້ຳ ເຂົາເຈົ້າວ່າອີກຝັ່ງໜຶ່ງຂອງຖ້ຳມັນກໍຈະເປັນເມືອງໜຶ່ງຕ່າງຫາກ ກໍຈະມີບ່ອນຂາຍເສື້ອໄໝ ຜ້າໄໝ ແລ້ວກໍເຫຼົ້າເບຍນຳເນາະ. ອັນນີ້ຈຸດພິເສດ. ເອົາໝວກ ເອົາອັນນັ້ນນະ ອີ່ຫຍັງເກາະ ເອົາອັນນ່າ ມອດໄຟຂອງເຈົ້າອອກຈາກເຈົ້າເບິ່ງ. And then ໂອ້ ງາມຫຼາຍ ງາມຫຼາຍ. ກັບອອກມາສູ່ແສງສະຫວ່າງອີກຄັ້ງເນາະ ແລ້ວເຮົາກໍຈະເປັນການເດີນໜ້າຕໍ່ໄປອີກເມືອງໜຶ່ງ. ຄັກຫຼາຍ. ເຮົາກໍໄດ້ອອກມາຈາກຖ້ຳແລ້ວເນາະ. ອັນນີ້ມັນບໍ່ແນ່ໃຈວ່າເປັນຊ່ວງທີໜຶ່ງຫຼືບໍ່ ຫຼືວ່າຈັ່ງໃດ. ຮູ້ສຶກວ່າອອກມາແລ້ວງາມຫຼາຍ ແບບຫຼຸດພົ້ນຈາກຄວາມມືດຫຍັງວ່າແຫຼະ. ເດີ ຕັ້ງເດີ. ແລ້ວກໍມາຮອດແລ້ວເນາະ ຕອນນີ້ ແລ້ວກໍໄດ້ຂຶ້ນມາເກາະລະ. ອັນນີ້ດຽວຊິຍ່າງໄປເບິ່ງຢູ່ວ່າເທິງດອນນີ້ມັນມີອີ່ຫຍັງ. ເປັນຈັ່ງໃດອ້າຍໂຊເຟີ? ຄັກບໍ່? ເມື່ອຍ ເມື່ອຍແມ່ນບໍ່? ເກືອບເສຍຖ້ຽວທີ່ບໍ່ມາແມ່ນບໍ່? ເຮົາບໍ່ຂີ່ເຮືອກັບ ເຮົາຈ້າງລົດຈັກອອກເມືອຊິຫວາ? ໂອ້ ໄກ ໄກຫວາ? ມັນອ້ອມ. ຂີ່ເຮືອເກົ່າ 6,000 20 ຫຼັກ ທີ່ເຮົາພາກັນມາໄກ. ໂອ້ ແຮ່ງໄກກວ່າເກົ່າແມ່ນບໍ່? ອ່ະ ຂຶ້ນມາຢູ່ດອນຢູ່ນີ້ກະບໍ່ໄດ້ມີຫຍັງເປັນພິເສດເນາະ ຫຼັກໆ ເຂົາເຈົ້າກໍຂາຍເປັນຂະໜົມ ເຄື່ອງດື່ມຫຍັງຕ່າງໆ ກະດຽວຊິບອກທີມງານຈັດເບຍໃສ່ຕື່ມ ເຂົາເຈົ້າວ່າ. ຕື່ມໆ ນີ້ມາ ຈັກໜ້ອຍເຮົາອັນເຊລຟີຖ່າຍລວມກັນ. ຫັ້ນແຫຼະ ຖ່າຍລວມກັນບັດໜຶ່ງ ໃຫ້ເຂົາເຈົ້າຖ່າຍໃຫ້ກໍໄດ້. ອັນນີ້ກໍຄືແມ່ນໝູ່ຮ່ວມການເດີນທາງ. ຕອນນີ້ກໍກັບເຂົ້າມາຖ້ຳຄືນອີກເທື່ອໜຶ່ງເນາະ ກຳລັງຊິອອກໄປຄືນ ໄປໜ້າປາກຖ້ຳຄືນ.